ທັກທາຍສະບາຍດີພໍ່ແມ່ພີ່ນ້ອງ ປ້າລຸງອາອາເບິດສູ່ຜູ້ສູ່ຄົນ. ພົບກັບຊ່ອງນ້ອງຂວັນຕາສາວຜູ້ໄທຄືເກົ່າຄືເດີມນັ້ນແຫຼະ. ມື້ນີ້ນ້ອງຂວັນຕາສາວຜູ້ໄທມາວັດ ມາເຮັດຊຸດລົດນຳ ຫຼືວ່າເຮັດນຳລົດຫັ້ນແຫຼະ. ວັດນີ້ເອີ້ນວ່າວັດຫຼັກ 33 ເມືອງປາກຊ່ອງ ແດນນາວ ແຂວງຈຳປາສັກເຮົານີ້ເອງ. ຕອນນີ້ເຮົາກໍໄດ້ມາຮອດວັດທີ່ຮຽບຮ້ອຍແລ້ວ. ຍ່າງເຂົ້າໄປໃນວັດເລີຍ. ນີ້ແມ່ນຈະເປັນບັນຍາກາດຕອນເຊົ້າເນາະ. ທຸກໆວັນຄານເຂົາເຈົ້າຈະມາເຮັດຊຸດລົດນຳ ຫຼືວ່າມາເຮັດນຳລົດຫັ້ນແຫຼະ. ແລະ ສິ່ງທີ່ເຮົາຕ້ອງກຽມມາເຮັດນຳລົດນັ້ນກໍຄືມີນຳລົດ ຫຼືວ່ານ້ຳຫອມຫັ້ນແຫຼະ, ມີເທນ, ທຽນຂັນຫ້າ. ຖ້າເຮົາມີສະດວກກຽມມາ ກໍເຂົາເຈົ້າມີຂາຍໃຫ້ຢູ່ແຖວໜ້າວັດນີ້ເລີຍ. ຂ້ອຍກໍໄດ້ສິ່ງທີ່ຕ້ອງກຽມມາໄດ້ຄົບທຸກຢ່າງທຸກຢ່າງແລ້ວ. ຫຼັງຈາກນັ້ນເຮົາກໍເອົາທຽນຍາວທຽນໄຊຫັ້ນແຫຼະ ມາແທະໂຫ ແລ້ວກໍແທະຄີງ ແທະແຫນເຊາະ. ນັ້ນກໍເປັນອັນທີ່ເສັດທີ່ຮຽບຮ້ອຍ ແລ້ວກໍເອົາໄປໃຫ້ຄູບາ ຫຼືວ່າຍາຄູຫັ້ນແຫຼະສູດ. ການທີ່ເຮົາໄດ້ເຮັດຊຸດລົດນຳນັ້ນ ມັນກໍດີຢ່າງໜຶ່ງ ເບົາຈິດເບົາໃຈ ສະບາຍຈິດສະບາຍໃຈຫັ້ນແຫຼະ ຕາມຄວາມເຊື່ອສາສະໜາພຸດເຮົານີ້ເອງ. ສາສະໜາອື່ນກໍມີຮູ້ວ່າເຮັດຄືດຽວບໍ່. ນີ້ແມ່ນຈະເປັນບັນຍາກາດພາຍໃນວັດ ຄົນກໍຫຼາຍເຕີບຢູ່. ຄັນວ່າມາຕອນແລງ ສ່ຳບ່າຍ 2 ໂມງ ບ່າຍ 3 ໂມງ ໂອ້ ແຮ່ງຫຼາຍກວ່ານີ້ພີ່ນ້ອງເອີຍ. ຂ້ອຍກໍຖືວ່າເປັນໂອກາດດີໄດ້ມາວັດແຫ່ງນີ້. ວັດແຫ່ງນີ້ເຂົາເຈົ້າວ່າເປັນວັດທີ່ສັກສິດແຮງ. ຂ້ອຍມານີ້ແມ່ນຈະເປັນໂອກາດເທື່ອທີສາມແລ້ວ ແຕ່ວ່າໄມ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງ. ມື້ນີ້ກໍໄດ້ໂອກາດມາຖ່າຍຄລິບບໍລິເວນວັດ ພາຍໃນ ແລະກໍພາຍນອກໃຫ້ທຸກຄົນໄດ້ເບິ່ງນຳດຽວເລີຍ. ແຕ່ວ່າຢູ່ໃນນີ້ກະ ຂ້ອຍກະຖ່າຍໃຫ້ໄດ້ແຕ່ສ່ຳນີ້ເນາະ ເພາະວ່າເຂົາເຈົ້າມີໃຫ້ຖ່າຍຮູບ ຖ່າຍຄລິບຫັ້ນນະ ກະເລີຍຖ່າຍຕົວເອງຊະ. ຫຼັງຈາກນັ້ນເຮົາກະແທະໂຫ ແທະຄີງ ແທະແຂນແລ້ວຮຽບຮ້ອຍແລ້ວ ເຮົາກະຍົກຂັນຫ້າຂຶ້ນມາ ຕັ້ງຈິດອະທິຖານຂໍສິ່ງທີ່ຕ້ອງການ. ສິ່ງທີ່ຕ້ອງການນັ້ນກໍຄື ຂໍໃຫ້ຜູ້ຂ້າຢູ່ດີມີແຮງ ສຸຂະພາບກາຍ ຄອບຄົວຢູ່ດີມີແຮງ ໜ້າທີ່ວຽກງານຈະເລີນຮຸ່ງເຮືອງ ກໍວ່າກັນໄປ. ໃນຂະນະທີ່ຖ້າຄູບາເພິ່ນສູດນັ້ນ ເຮົາກໍໄດ້ມາຖ່າຍພາບທາງນອກໃຫ້ທຸກຄົນໄດ້ເບິ່ງນຳດຽວເນາະ. ນີ້ແມ່ນຈະເປັນພາບບັນຍາກາດຢູ່ທາງນອກ ຜູ້ຄົນມາບູຊົມບູຊາຫຼາຍແຮງ ບໍ່ວ່າຈະເປັນຕ່າງເມືອງ ຕ່າງບ້ານ ຕ່າງແຂວງ. ວັດແຫ່ງນີ້ຜູ້ຄົນອາດຊິຮູ້ຈັກຫຼາຍໆເລີຍແຫຼະເນາະ ເພາະວ່າເປັນວັດສັກສິດ. ຫຼັງຈາກນັ້ນເຮົາກໍມາຈຸດທູບບູຊາຂໍພອນ. ຂ້ອຍກໍເຫິງໆ ຈັ່ງໄດ້ມາວັດແຫ່ງນີ້ຫັ້ນນະ ໄດ້ໂອກາດກໍເລີຍມາອີກຄັ້ງ. ຖ້າໄດ້ມາຄັ້ງທີໜຶ່ງແລ້ວ ມັນຈະມີຄັ້ງທີສອງ ທີສາມ ທີສີ່ ເທື່ອທີຕໍ່ໆໄປເລີຍແຫຼະ. ເປັນພີເລີມີຮູ້ ແຕ່ວ່າມັນຄິດຢາກມາເອງຫັ້ນນະ. ຖ້າໄດ້ມາແລ້ວກໍຈິດໃຈກໍສະຫງົບ ເບົາຈິດເບົາໃຈ ໄມ່ໄດ້ຄິດພີເລີຫຼາຍຫັ້ນນະ. ຖ້າຜູ້ເລີທີ່ວ່າມີຄວາມຄິດທຸກຈິດທຸກໃຈຫັ້ນນະ ກໍໄດ້ມາລອງນັ່ງຟັງທຳ ເຂົ້າວັດເຂົ້າວາ ທຳບຸນ ມັນກໍສາມາດເຮັດໃຫ້ຊີວິດຈິດໃຈເຮົາເປັນສຸກໄດ້. ອັນນີ້ແລ້ວແຕ່ຄວາມເຊື່ອສ່ວນບຸກຄົນເນາະ ແຕ່ນີ້ເປັນຄວາມເຊື່ອຂອງສາສະໜາພຸດ ເພາະວ່າສາວຜູ້ໄທກໍເປັນຄົນທີ່ວ່ານັບຖືສາສະໜາພຸດຢູ່ແລ້ວ. ຫຼັງຈາກນັ້ນເຮົາກໍໄຕ້ທູບບູຊາພະອົງນີ້ ສາວຜູ້ໄທກໍມີຮູ້ວ່າຊື່ແນວເລີ ເຂົາເຈົ້າຕິດປ້າຍຢູ່ເທິງຫັ້ນ ມັນຈະມີແບບຮູບພະຍານາກ. ການເຮັດບຸນເຂົ້າວັດເຂົ້າວາ ສາວຜູ້ໄທກໍມີຖະໜັດປານເລີຫັ້ນແຫຼະ. ຖ້າວ່າຜິດພາດປະການເລີກໍຂໍໂທດຂໍອະໄພນຳເດີ. ດຽວຊິເກັບພາບບັນຍາກາດໃຫ້ທຸກຄົນເບິ່ງໄປພ້ອມໆດຽວເລີຍ. ພະແຕ່ລະອົງກໍມີຊື່ເບິດທຸກອົງຫັ້ນແຫຼະເນາະ ແຕ່ວ່າຂ້ອຍໄມ່ໄດ້ອ່ານຫັ້ນນະ. ຟ້າວແດ່ ຝົນກໍຊິຕົກຫັ້ນນະ ມືດແຕ່ມືດວ່າ. ຍາມນີ້ມັນກໍເປັນຍາມຝົນແດ່ ບຸດແດດບຸດຝົນຢູ່ຫັ້ນແຫຼະ ເພາະວ່າຢູ່ເຂດນີ້ເປັນເຂດທີ່ວ່າຝົນຕົກຫຼາຍຢູ່ແລ້ວ. ເຂດທີ່ວ່າຂຶ້ນຊື່ກັບເມືອງປາກຊ່ອງແມ່ນເປັນລະດູຝົນເບິດ ເບິດຈາກລະດູຝົນ ແລ້ວກໍຈະມີລະດູໜາວ ແລ້ວກໍນ້ຳເໝາະຕົກ. ຜູ້ເລີໄດ້ມາແຖວເມືອງປາກຊ່ອງ ແດນໜາວແມ່ນຈະຮູ້ເອງ. ຫຼັງຈາກທີ່ວ່າເຮົາບູຊາພະອົງທີໜຶ່ງແລ້ວ ເຮົາຈະມາບູຊາພະອົງທີສອງຕໍ່. ທີ່ຈິງແລ້ວບ່ອນບູຊົມບູຊາກໍຄືຫຼາຍແຮງ ຫຼາຍພະ ຫຼາຍອົງ ຫຼາຍເຈົ້າ. ວັດແຫ່ງນີ້ກໍສະຖານທີ່ກວ້າງຂວາງແຮງ ບ່ອນຈອດລົດຈອດລາງ ສະຖານທີ່ກວ້າງຂວາງ ສະດວກສະບາຍໄປມາ. ວັດວາອາຮາມກໍຄືສວຍງາມສະອາດງາມຕາ. ບູຊາພະອົງນີ້ແລ້ວ ຈະພາທຸກຄົນໄປເບິ່ງແຖວອ້ອມແອ້ມວັດເນາະ ວ່າມັນຊິເປັນແບບໃດ. ຄລິບວິດີໂອນີ້ສາວຜູ້ໄທກໍຖ່າຍຕັ້ງແຕ່ມື້ວັນອັງຄານ ວັນທີ 14 ພຸ້ນແຫຼະ. ຝາກທຸກຄົນກົດຕິດຕາມຊ່ອງນ້ອງຂວັນຕາສາວຜູ້ໄທໃຫ້ແດ່ເດີ ແລະກະຂອບໃຈທຸກຄົນທີ່ວ່າກົດຕິດຕາມ ແລະກະຄອມເມັນ. ບາງຄລິບກະມີສາລະ ບາງຄລິບກະມີສາລະປະປົນກັນໄປຫັ້ນແຫຼະ. ເວົ້າຫຼາຍຢາຍຫ່າງ ເບິ່ງຄລິບໄປພ້ອມໆດຽວເລີຍ. ລະວັງດັດແຂນ. ຕົກປຸ້ມລົງນີ້ ໄດ້ຍິນສຽງຄົນກໍມາຫາໂລດ. ຫຼັງຈາກທີ່ວ່າເຮົາບູຊາແລ້ວໆ ເຮົາກໍມາອາບນ້ຳລົດຕໍ່ ເພາະວ່ານ້ຳລົດເຮົາກໍສຸດແລ້ວໆ ມາເຮີດໂຈນ້ອຍຫົກ. ປົກກະຕິຂ້ອຍມາແຕ່ລະເທື່ອຫັ້ນ ນ້ຳຫອມນີ້ຂ້ອຍເສີດຖົງ ແລ້ວເມືອອາບຢູ່ຫ້ອງ ຫຼືວ່າຢູ່ເຮືອນ. ມາຮອບນີ້ແມ່ນເຮີດໂຈນ້ອຍເພິ່ນຫົດໃຫ້ເລີຍ. ຖ້າໄດ້ເມືອບ້ານກໍໄດ້ເອັດຄືດຽວເນາະ ເມືອບ້ານ ຫຼືວ່າຢູ່ຊິເລີກໍໄດ້ເອັດນ້ຳລົດ ມັນຄືການດີເດີທຸກຄົນ. ອາບນ້ຳລົດແລ້ວໆ ໂຈນ້ອຍເພິ່ນກໍມັດແຂນໃຫ້. ການເອັດນ້ຳລົດມື້ນີ້ກໍຈົບທີ່ຮຽບຮ້ອຍ ກັບບ້ານໄດ້. ກ່ອນກັບເຮົາກໍມາແວະຕະຫຼາດກ່ອນເນາະ ເພາະວ່າບ່ອນເຄີວັດມັນມີຕະຫຼາດນີ້ ຂອງກິນຄືຫຼາຍແຮງ. ຢູ່ໃນຕະຫຼາດໂຕນີ້ຂອງກິນທຳມະຊາດຫຼາຍ ບໍ່ວ່າຈະເປັນປາ, ກົບ, ຂຽດ, ຫອຍ, ກະປູ, ໜໍ່ໄມ້, ສັດປ່າ ຫຼາຍໆຢ່າງ. ຕອນນີ້ເຮົາກຳລັງມາຫາບ່ອນຈອດລົດກ່ອນເນາະ ແລ້ວກໍພາທຸກຄົນໄປເບິ່ງນຳດຽວ. ພໍແຕ່ເຮົາມາຮອດນັ້ນ ຂ້ອຍກໍໄດ້ຊື້ເອົາໜໍ່ໄມ້ ເຂົາວ່າໜໍ່ໄມ້ໄລ່ ທີ່ແທ້ແມ່ຄ້າໂຕຂ້ອຍວ່າເປັນໜໍ່ໄມ້ໄລ່ ຈັກໜໍ່ໄມ້ອີ່ຫຼີເນາະ. ໄດ້ໜໍ່ໄມ້ໜຶ່ງຖົງ ແລ້ວກະຕາວໜຶ່ງຖົງ. ຄລິບເຮົາກໍຈະຈົບພຽງເທົ່ານີ້ເນາະ ກັບບ້ານແລ້ວຈ້າ ບາຍບາຍ. ພໍດີມາຮອດຫ້ອງກໍຝົນຕົກບັກແຮງໆເລີຍ. ບາຍບາຍ ເຈີກັນໃໝ່ຄລິບໜ້າເດີ.